ຄົນທີ່ຈະເຂົ້າມາເທຣດຕ້ອງເປັນຄົນແບບໃດ? ໃຜທີ່ຢາກເປັນເທຣດເດີຕ້ອງຟັງຄລິບນີ້ເນາະ. ສຳລັບໃຜທີ່ວ່າຢາກເຂົ້າມາໃນວົງການການເທຣດ, ຖ້າວ່າບໍ່ແມ່ນນັກຮຽນຮູ້, ນັກສຶກສາ, ນັກພັດທະນາ, ນັກຝຶກຊ້ອມ ແມ່ນບໍ່ຟ້າວເຂົ້າມາກໍໄດ້. ເພາະວ່າການເທຣດມັນບໍ່ງ່າຍດາຍຄືກັບເຮົາເບິ່ງໃນຄລິບເນາະ. ເອົາ ບອກກ່ອນວ່າການເທຣດບໍ່ງ່າຍດາຍຄືກັບເຮົາເບິ່ງໃນຄລິບ. ແມ່ນຢູ່ ການທີ່ເບິ່ງໃນຄລິບຈະມີດ້ານໄດ້ຢ່າງດຽວ, ແຕ່ວ່າມັນຈະມີດ້ານເສຍນຳເນາະ. ເພາະສະນັ້ນ ການທີ່ຈະເຂົ້າມາເປັນເທຣດເດີ ອັນດັບໜຶ່ງ ຕ້ອງເປັນຄົນທີ່ໃຝ່ຮຽນຮູ້, ໃຝ່ສຶກສາ, ໃຝ່ພັດທະນາ ແລະ ຝຶກຊ້ອມ. ອັນນີ້ເນາະ ຕ້ອງເປັນນັກຮຽນຮູ້. ນັກຮຽນຮູ້ຕ້ອງຮຽນຮູ້ອີ່ຫຍັງແດ່? ໜຶ່ງ ພື້ນຖານການເທຣດນີ້ວ່າມີຫຍັງແດ່? ຖ້າວ່າເຮົາຈະເທຣດ Forex ເຮົາກໍສຶກສາຮຽນຮູ້ກ່ຽວກັບໂບຣກເກີ, ກ່ຽວກັບພື້ນຖານຄວາມຮູ້. ຖ້າວ່າຈະເທຣດ Binary ກໍຕ້ອງຮຽນຮູ້ສຶກສາກ່ຽວກັບການເທຣດ Binary ວ່າມັນເທຣດແນວໃດ, ສ້າງກຳໄລໄດ້ແນວໃດ, ຮູບແບບການເທຣດແນວໃດ. ຈະເທຣດ Spot ກໍຕ້ອງຮຽນຮູ້, ຈະເທຣດ Future ກໍຕ້ອງຮຽນຮູ້. ເອົາງ່າຍໆຊະ, ຕ້ອງຮຽນຮູ້ລະບົບການເທຣດພື້ນຖານໃຫ້ເຂົ້າໃຈວ່າເຂົາເທຣດແນວໃດ, ເລືອກໂບຣກເກີແນວໃດ, ເທຣດແນວໃດມັນຈັ່ງຈະມີກຳໄລເນາະ. ຮຽນຮູ້ພື້ນຖານກ່ຽວກັບການເທຣດກ່ອນ, ກ່ຽວກັບລະບົບ ໃຫ້ຮູ້, ໃຫ້ເຂົ້າໃຈລະອຽດ. ເຮົາຈະເທຣດໂບຣກເກີໃດ, ເຮົາຕ້ອງເຂົ້າໃຈລະອຽດກ່ຽວກັບໂບຣກເກີນັ້ນກ່ອນເນາະ. ສອງ ກໍຄືສຶກສາກ່ຽວກັບເທັກນິກ. ເທັກນິກການເທຣດນີ້ມັນຈະມີຫຼາຍຮູບແບບເນາະ, ບໍ່ວ່າຈະເປັນເທັກນິກອິນດິເຄເຕີ, ເທັກນິກກ່ຽວກັບແນວຮັບແນວຕ້ານ, ເທັກນິກກ່ຽວກັບເຄື່ອງມືການໃຊ້ຫຍັງຕ່າງໆ ຫຼາຍເນາະ, ຫຼາຍເຄື່ອງເທັກນິກ. ເພາະສະນັ້ນ ເຮົາເລືອກເທັກນິກໃດເທັກນິກໜຶ່ງ ຄິດວ່າເໝາະສົມກັບເຮົາ ແລ້ວເຮົາກໍເອົາມາຝຶກຊ້ອມ, ຝຶກຊ້ອມໃຫ້ຊຳນານຊະກ່ອນ ແລ້ວຈັ່ງຄ່ອຍທົດລອງໃຊ້ເງິນເດໂມເນາະ ໃນການທົດລອງ ໃນການຮຽນຮູ້ຝຶກຊ້ອມ. ອັນນີ້ກໍຄືທີສອງ ກໍຄືເທັກນິກ. ອັນທີສາມ ຮຽນຮູ້ກ່ຽວກັບການບໍລິຫານທຶນ, ບໍລິຫານຄວາມສ່ຽງ ວ່າເຮົາຈະໃຊ້ທຶນເທົ່າໃດໃນການຮຽນຮູ້ ໃນການຝຶກຊ້ອມ. ເລີ່ມແລກໆ ເຮົາຈະໃຊ້ທຶນແນວໃດ, ໃຊ້ທຶນເທົ່າໃດນະ, ໃຊ້ທຶນເທົ່າໃດກໍໄດ້ ແລ້ວກໍມາບໍລິຫານນະ, ມາບໍລິຫານວ່າການເທຣດມັນບໍ່ແມ່ນວ່າຈະອອກອໍເດີດຽວຈົບເດ້ເນາະ, ມັນຕ້ອງອອກຫຼາຍໆອໍເດີ, ຫຼາຍໆຄັ້ງ, ຫຼາຍໆຮູບແບບເນາະ. ແລກໆກໍເປັນການຊື້ປະສົບການແນ່ນອນນະ, ມີໄດ້ມີເສຍເນາະ. ແລະ ບໍລິຫານຄວາມສ່ຽງ, ເຮົາຍອມຮັບຄວາມສ່ຽງໄດ້ເທົ່າໃດ? ຍອມຮັບຄວາມສ່ຽງໄດ້ເທົ່າໃດ? ສຳລັບທຶນທີ່ເຮົາຈະເຂົ້າມາໃຊ້ໃນການເທຣດນີ້ ເປັນທຶນເຢັນແລ້ວບໍ່? ບໍ່ແມ່ນເງິນທີ່ເຮົາຈຳເປັນຕ້ອງໃຊ້ໃນຊີວິດປະຈຳວັນແລ້ວບໍ່ເນາະ? ເພາະວ່າຄວາມສ່ຽງທີ່ເຮົາຕ້ອງໄດ້ພົບກໍຄືການຂາດທຶນນັ້ນເອງ. ຖ້າເຮົາຝຶກຊ້ອມມາບໍ່ດີ, ຮຽນຮູ້ມາບໍ່ດີ, ຄວາມສ່ຽງທີ່ຈະຮັບກໍຄືຂາດທຶນເນາະ. ອັນທີສີ່ກໍຄືຮຽນຮູ້ກ່ຽວກັບບໍລິຫານອາລົມເນາະ, ບໍລິຫານຄວາມຢ້ານຂອງຕົວເອງ, ການປັບອາລົມ, ມັນຈະມີອາລົມດີ, ອາລົມຮ້າຍ, ອາລົມປັ່ນປ່ວນ, ຫຼາຍຮູບແບບເດ້ເນາະ. ບໍ່ແມ່ນການເທຣດມາຍິ້ມຕະຫຼອດນີ້ ເທຣດບໍ່ມີເລີຍເນາະ. ຕອນເຮົາເສຍນີ້ ໂອ້ຍ ອາລົມຫົວຮ້ອນກໍມີ, ອາລົມຢ້ານທີ່ຈະເສຍກໍມີ, ອາລົມຄາດຫວັງທີ່ຈະໄດ້ກໍມີ. ເພາະສະນັ້ນ ການບໍລິຫານອາລົມນີ້ກໍເປັນຈຸດສຳຄັນນະ, ການຝຶກອາລົມ, ການຝຶກສະຕິໃຫ້ມີຄວາມຮູ້ຢູ່ໃນການເທຣດນັ້ນກໍເປັນຈຸດສຳຄັນ. ອັນນີ້ຈະເປັນຄວາມຮູ້ພື້ນຖານສຳລັບຜູ້ທີ່ຈະເຂົ້າມາເທຣດເນາະ, ຕ້ອງເປັນຄົນແບບໃດ? ເອົາງ່າຍໆ ສະຫຼຸບກໍຄື ຕ້ອງເປັນຄົນຮຽນຮູ້ຢູ່ຕະຫຼອດເວລາເນາະ, ເພາະວ່າຕະຫຼາດປ່ຽນແປງໄປຕະຫຼອດເວລາ. ແລ້ວເຈົ້າເດ້ ຖ້າວ່າຮັບໃນເງື່ອນໄຂນີ້ໄດ້, ເປັນນັກຮຽນຮູ້, ເປັນນັກພັດທະນາຢູ່ຕະຫຼອດເວລາ, ກໍສາມາດຮຽນຮູ້ສຶກສາທາງດ້ານການເທຣດ ຫຼືວ່າເຂົ້າມາເປັນເທຣດເດີແບບ full time ໄດ້ເນາະ. ເອົາ ການລົງທຶນມີຄວາມສ່ຽງ, ຕ້ອງສຶກສາໃຫ້ດີກ່ອນລົງທຶນນະ.